ການສຶກສາພົບວ່າ ເຮັດວຽກພຽງແຕ່ສີ່ມື້ຕໍ່ອາທິດ ກໍຊ່ວຍຫຼຸດຜ່ອນຄວາມຄຽດໄດ້ ແລະ ປະສິດທິພາບກໍບໍ່ຕົກ. ໂລກຂອງການເຮັດວຽກກຳລັງປ່ຽນແປງອີກຄັ້ງ ຫຼັງຈາກມີຜົນການສຶກສາຄົ້ນຄວ້າຈາກຫຼາຍປະເທດອອກມາຢືນຢັນວ່າ ການເຮັດວຽກພຽງສີ່ມື້ຕໍ່ອາທິດແບບບໍ່ຫຼຸດເງິນເດືອນ ຊ່ວຍໃຫ້ພະນັກງານມີຄວາມສຸກຂຶ້ນ, ສຸຂະພາບຈິດດີຂຶ້ນ ແລະ ຍັງສາມາດເຮັດວຽກໄດ້ຢ່າງມີປະສິດທິພາບເທົ່າເດີມ ຫຼື ອາດຈະດີກວ່າເກົ່າ. ໂຄງການທົດລອງໃນປະເທດອັງກິດ ເຊິ່ງມີບໍລິສັດເຂົ້າຮ່ວມຫຼາຍກວ່າ 60 ແຫ່ງ ພົບວ່າພະນັກງານມີຄວາມຄຽດ ແລະ ພາວະໝົດໄຟຫຼຸດລົງຢ່າງຊັດເຈນ, ເນື່ອງຈາກຫຼາຍຄົນມີເວລາພັກຜ່ອນ, ພົບປະຄອບຄົວ ຫຼື ເບິ່ງແຍງສຸຂະພາບຫຼາຍຂຶ້ນ, ໃນຂະນະທີ່ບໍລິສັດສ່ວນໃຫຍ່ລາຍງານວ່າ ຜົນງານບໍ່ຫຼຸດລົງເລີຍ, ເຮັດໃຫ້ອົງກອນຫຼາຍກວ່າ 90% ທີ່ຮ່ວມທົດລອງ ເລືອກໃຊ້ລະບົບນີ້ຕໍ່ໄປ ຫຼັງຈາກສິ້ນສຸດໂຄງການ. ນັກຄົ້ນຄວ້າຈາກ University of Cambridge ທີ່ຕິດຕາມໂຄງການເປີດເຜີຍວ່າ ການເຮັດວຽກສີ່ມື້ຕໍ່ອາທິດ ຊ່ວຍປັບສົມດຸນຊີວິດວຽກ, ຊີວິດສ່ວນຕົວ ແລະ ສ້າງແຮງຈູງໃຈໃໝ່ໆ ໃຫ້ພະນັກງານກັບຄືນມາຮັກວຽກຂອງຕົນອີກຄັ້ງໜຶ່ງ. ແນວໃດກໍຕາມ, ຜູ້ຊ່ຽວຊານເຕືອນວ່າ ຮູບແບບນີ້ອາດຈະບໍ່ເໝາະສົມກັບທຸກໆອາຊີບ, ໂດຍສະເພາະສາຍບໍລິການ ຫຼື ອຸດສາຫະກຳທີ່ຕ້ອງເປີດໃຫ້ບໍລິການຢ່າງຕໍ່ເນື່ອງ ເຊັ່ນ ໂຮງໝໍ ຫຼື ສູນບໍລິການລູກຄ້າ.